ສະບາຍດີນະ ມື້ນີ້ປະກອບໃນເຄື່ອງສີ່ຫ້າບອບນີ້ມາຣີວິວໃຫ້ລູກຄ້າໄດ້ເບິ່ງນະ. ໂຕນີ້ຊິແມ່ນຈູນຍິງ MC ນະ ໂຕນີ້ MC ນະ ຂຶ້ນສີງາມໆແບບນີ້ນະ. ກ້ອງຊິແມ່ນກ້ອງ Discovery ນະ ກ້ອງ Discovery ກໍມັນຊິມີບ່ອນປັບໄລຍະການຍິງ ແລ້ວກໍປັບໂຕນີ້ ປັບເບື້ອງຊ້າຍເບື້ອງຂວານະ ແລ້ວກໍໂຕນີ້ປັບສູງກັບຕ່ຳນະ. ກໍກ້ອງໂຕນີ້ມັນຊິເປີດໄດ້ໄຟນະ ເປີດໄດ້ສີແດງແລ້ວກໍສີຂຽວນະ ປັບໂຕນີ້ນະ. ແລ້ວກໍໂຕນີ້ໄລຍະການຍິງນະ. ໂຕນີ້ເວົ້າມັນຊິແມ່ນເວົ້າປັບນອກນະ ເວົ້າໃຫຍ່ນະ ແລ້ວກໍຖັງມັນຊິແມ່ນຖັງອາລູນະ ຖັງ 0.42 ນະ. ເລົາໂຕນີ້ມັນຊິແມ່ນເລົາ ZN8 ນະ ZN8 ເລົາເບີ 2 ນະ ໂຕນີ້ເລົາເບີ 2 ຍາວ 50 ເຊັນນະ 50 ເຊັນ ແລ້ວກໍໂຕນີ້ແມ່ນແປດກຽວນະ ແປດກຽວ ເຄື່ອງໃໝ່ໆນະໂຕນີ້. ກໍໂຕນີ້ມັນຊິແມ່ນປືນລົມ K2 ນະ K2 ທີ່ມັນຊິຫັກໄດ້ແບບນີ້ນະ ນັ້ນ ສັ້ນແບບນີ້ນະ ແລ້ວກໍຫັນເກັບສຽງອອກ ແລ້ວມັນຊິສັ້ນນະ ໃສ່ໄດ້ກະເປົານະ. ປືນໂຕນີ້ມັນຊິມີບັ້ງໃສ່ລູກປືນນະ ໂຕນີ້ມັນກໍມີນະ ໃສ່ໄດ້ໂຕນີ້ ໃສ່ໂຕນີ້ນະ ໃສ່ໄດ້ 11 ລູກນະ. ກ້ອງກໍແມ່ນກ້ອງ Discovery ຄືກັນນະ ກ້ອງ Discovery. ໂຕນີ້ເວົ້າມັນຊິແມ່ນເວົ້າປັບໃນນະ ເວົ້າປັບໃນ. ຖັງກໍແມ່ນຊິແມ່ນຖັງອາລູນະ ຖັງ 0.42 ນະ. ເລົາກໍເລົາ ZN8 ນະ ZN8 8 ແປດກຽວນະ ໂຕນີ້ເລົາເບີ 2 ນະ. ໂຕນີ້ນະ ໂຕນີ້ມັນຊິແມ່ນລຸ້ນ Tactical ນະ ລຸ້ນ Tactical. ກ້ອງກໍຊິແມ່ນກ້ອງ Discovery ນະ ກ້ອງ Discovery. ມັນກໍມີບັ້ງໃສ່ລູກປືນຄືກັນນະໂຕນີ້. ເວົ້າໂຕນີ້ມັນຊິແມ່ນເວົ້າປັບໃນນະ Tactical ໂຕນີ້ມັນຊິມີເວົ້າປັບນອກນະ ມີແຕ່ເວົ້າປັບໃນນະ. ຖັງກໍແມ່ນຖັງອາລູນະ ຖັງ 0.42 ນະ. ເລົາໂຕນີ້ມັນຊິແມ່ນເລົາ Exact ນະ Exact 12 ກຽວນະ ໂຕນີ້ເລົາເບີ 2 ຄືກັນນະ ເລົາເບີ 2 ຍາວ 50 ເຊັນນະ. ເລົາ Exact TK ຮົງກົງກັບເລົາ ZN8 ມັນກໍໃຊ້ໄດ້ຄືກັນນະ ລູກຄ້າມັກໃດກໍເລືອກໄດ້ ເລົາມັນຊິມີຫຼາຍແບບນະ. ໂຕນີ້ກໍແມ່ນລຸ້ນ Tactical ຄືກັນນະ ລຸ້ນ Tactical ຕ່າງກ້ອງກັບຖັງນະ. ໂຕນີ້ແມ່ນກ້ອງ BSA ນະ BSA USA. ໂຕນີ້ມັນຊິເປີດບໍ່ໄດ້ໄຟນະ ມັນຊິບໍ່ມີໄຟນະ. ຖັງກໍຊິແມ່ນຖັງຄາບອນນະ ຖັງ 0.5 ນະໂຕນີ້. ເລົາໂຕນີ້ແມ່ນເລົາ ZN8 ນະ ZN8 ແປດກຽວນະ ແປດກຽວ ເລົາເບີ 2 ຍາວ 50 ເຊັນນະ. ປືນໃໝ່ໆນະ ເຮົາປະກອບໃນມາຣີວິວໃຫ້ລູກຄ້າໄດ້ເບິ່ງຊື່ໆນະ. ໂຕນີ້ອອກລ່າສຸດ 2026 ນີ້ນະ ເຄື່ອງໂຕນີ້. ຖ້າຜູ້ໃດທີ່ສົນໃຈແລ້ວກໍຕິດຕໍ່ຫາໄດ້ນະ ມີຫຼາຍລຸ້ນນະ.